ສີ່ຂັ້ນຕອນງ່າຍໆໃນການສ້າງລາຍໄດ້ຈາກການຂາຍຄອດອອນລາຍ. ຢາກມີລາຍໄດ້ເຂົ້າທຸກວັນບໍ່? ເຖິງແມ່ນວ່າເຮົາກຳລັງນອນຫຼັບຢູ່ກໍຕາມເນາະ. ມື້ນີ້ຫຼາຍຄົນຄົງຢາກຈະເປັນແບບນັ້ນ, ແຕ່ຕິດທີ່ວ່າ ອຸ້ຍ ເຮົາບໍ່ມີເງິນທຶນ, ເຮົາບໍ່ມີຄວາມຮູ້, ເຮົາບໍ່ມີວິທີການໃນການສ້າງລາຍໄດ້ແບບນັ້ນ. ມື້ນີ້ຕີ້ມີຊ່ອງທາງມາໃຫ້ກັບການຂາຍຄອດອອນລາຍ ໂດຍທີ່ເຈົ້າບໍ່ຕ້ອງສອນເອງ ແລະ ບໍ່ຕ້ອງສ້າງຄອດເອງ. ໜ້າທີ່ແຄ່ໂປຣໂມດປະຊາສຳພັນຄອດເທົ່ານັ້ນ ກໍສາມາດຮັບກຳໄລຄ່າຄອດແບບເຈົ້າຂອງຄອດໄດ້ເລີຍ. ຂໍ້ດີຂອງການຂາຍຄອດອອນລາຍນັ້ນກໍຄືເປັນສິນຊັບແບບດິຈິຕອນເນາະ, ສາມາດຂາຍຊ້ຳໆໄດ້, ສາມາດໄດ້ຮັບກຳໄລເຖິງນອນຫຼັບຢູ່ກໍມີລາຍໄດ້ແບບນີ້ເນາະ ແລະ ທີ່ສຳຄັນບໍ່ຕ້ອງແພັກເຄື່ອງ, ບໍ່ຕ້ອງຈັດສົ່ງສິນຄ້າແບບນີ້ເນາະ, ຂາຍໄດ້ຮັບກຳໄລໄດ້ເລີຍເນາະ. ຜູ້ຮຽນກໍຮຽນເອົາຄວາມຮູ້ໄປ, ຜູ້ຂາຍກໍຮັບກຳໄລໄປແບບນີ້. ແລະ ມື້ນີ້ເຮົາຈະມາບອກສີ່ຂັ້ນຕອນງ່າຍໆໃນການສ້າງລາຍໄດ້ກັບຄອດອອນລາຍ. ໜຶ່ງ ຄືເຈົ້າເລືອກຫົວຂໍ້ທີ່ເຈົ້າຖະໜັດ, ເຈົ້າບໍ່ຕ້ອງເປັນຜູ້ຊ່ຽວຊານກໍໄດ້, ແຕ່ເຈົ້າຕ້ອງຮູ້ຫຼາຍກວ່າຄົນອື່ນເທົ່ານັ້ນເອງເນາະ, ກໍສາມາດຂາຍຄອດໄດ້ແລ້ວ. ສອງ ມື້ນີ້ຖ້າເຈົ້າຮຽນແລ້ວເນາະ, ເຈົ້າຮູ້ແລ້ວວ່າຄອດຂອງເຈົ້າເປັນແນວໃດ, ເຈົ້າກໍແຄ່ເຮັດຄລິບສັ້ນໆແບບຣີວິວວ່າ ຖ້າຮຽນຄອດນີ້ແລ້ວໄດ້ຫຍັງໃນຄອດນີ້. ເທັກນິກທີສາມນັ້ນກໍຄືເຈົ້າສາມາດເອົາຄລິບຂອງເຈົ້າໄປລົງໂປຣໂມດປະຊາສຳພັນໃນຊ່ອງທາງຕ່າງໆເນາະ, ບໍ່ວ່າຈະເປັນ TikTok YouTube Facebook ແບບນີ້ເນາະ, ຊ່ອງທາງທີ່ເຈົ້າສາມາດເອົາໄປໂພສຟຣີ, ເຈົ້າສາມາດເອົາໄປໂປຣໂມດປະຊາສຳພັນໄດ້ເລີຍ. ເທັກນິກທີສີ່ນັ້ນກໍຄືເຈົ້າສາມາດໃຊ້ກົນລະຍຸດ Affiliate Marketing ເນາະ, ເອົາລິ້ງໂປຣໂມດຄອດເນີ້ຍໃຫ້ຄົນຊ່ອຍຂາຍເນາະ, ແບ່ງກຳໄລໃຫ້ແບບນີ້ເນາະ, ມີຄົນຊ່ອຍເຮົາຂາຍຫຼາຍໆ ມັນກໍຍິ່ງດີກວ່າເຮົາຂາຍຄົນດຽວເນາະ. ມື້ນີ້ເຈົ້າສາມາດໃຊ້ສີ່ເທັກນິກນີ້ໃນການສ້າງລາຍໄດ້ໃນຄອດອອນລາຍທີ່ມີຢູ່ໃນລະບົບແພລດຟອມຂອງເຮົາໄດ້ເລີຍເນາະ, ແລະ ທີ່ສຳຄັນແພລດຟອມຂອງເຮົາມີຫຼາຍຄອດທີ່ໃຫ້ທຸກຄົນໄດ້ສ້າງລາຍໄດ້ເລີຍ. ແລະ ນີ້ກໍຄືຄວາມຮູ້ພຽງເລັກນ້ອຍທີ່ຕີ້ໄດ້ຈາກກຸ່ມຄອມມູນິຕີເນາະ, ແລະ ໃຜທີ່ຕ້ອງການຢາກຈະໄດ້ເທັກນິກ ໄດ້ເຄື່ອງມືໃນການສ້າງລາຍໄດ້ໃນໂລກອອນລາຍແບບນີ້ ແບບມືອາຊີບແບບນີ້ເນາະ, ສາມາດເຂົ້າໄປສຶກສາໃນກຸ່ມຄອມມູນິຕີນີ້ໄດ້ເລີຍເນາະ. ອາຈານສອນຟຣີເນາະ ໃນທຸກໆວັນອັງຄານເວລາ 19 ໂມງເນາະ. ສຳລັບໃຜທີ່ຕ້ອງການຢາກຈະເຂົ້າກຸ່ມໄປຮຽນຮູ້ເທັກນິກ ເຄັດລັບວິຊາ ແລະ ໄດ້ເຄື່ອງມືດີໆແບບນີ້ເນາະ, ສາມາດທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ເພື່ອຂໍເຂົ້າກຸ່ມຟຣີໄດ້ເລີຍນະ. ແລ້ວເຈີກັນໃນກຸ່ມໜ້າ.